ສະບາຍດີໝົດທຸກຄົນເນາະ ໃນຕອນນີ້ກຳລັງຢູ່ກັບຊ່ອງແຊມ Channel ເນາະ. ວັນນີ້ຊິພາມາເຮັດຕົວເສື້ອ ເສື້ອລູກແມັກເນາະ. ຍັງບໍ່ທັນເຮັດຕົວລູກແມັກເນາະ ເສື້ອລູກແມັກ. ນຳໂຊກເກົາຂອງລົດຈັກເນາະ ເອົາມາຖອດເນາະ ຖອດນັອດທາງບົນ ທາງເທິງ ແລ້ວກໍໝູນອອກເນາະ. ຕົວນີ້ມັນກຽມກ່ອນແລ້ວ ກໍເອົາມາໝູນທ້າຍອອກເນາະ. ຈາກນັ້ນຈັກໜ້ອຍດຽວເຮົາຈະນຳຕົວແກນເນາະ ແກນທາງໃນມາຕັດ. ນີ້ກໍໃຊ້ປາກກາເນາະ ປະໄວ້ດົນແລ້ວມັນບໍ່ອອກເນາະ ມັນເປີດ ໃຊ້ປາກກາຈັບ ຖອດອອກ. ຖອດອອກແລ້ວ ຈາກນັ້ນດຽວເຮົາຈະພາໄປຕັດເນາະ ທາງປາຍມັນອອກ. ເຂົ້າເຄື່ອງກຶ່ງເລີຍເນາະ ເຂົ້າເຄື່ອງກຶ່ງຕັດ ມັນຈະໄດ້ແນວຊື່ເນາະ. ດຽວເຮົາຈະມາກແລ້ວກໍຕັດເນາະ. ມີເຄື່ອງກຶ່ງກໍຕ້ອງໃຊ້ໃຫ້ເປັນປະໂຫຍດເນາະ. ກໍຂອບອົກຂອບໃຈເນາະ ທີ່ FC ຕິດຕາມມາໂດຍຕະຫຼອດເນາະ. ກໍຊ່ວງໄລຍະໜຶ່ງມັນບໍ່ມີອຸປະກອນເນາະ ທີ່ຈະມາເຮັດເນາະ ກໍເລີຍບໍ່ໄດ້ລົງຄລິບດົນເນາະ. ນີ້ເຮົາມາກແລ້ວກໍໃຊ້ໄຟເບີຕັດເລີຍເນາະ ທຳເກຍຕັດເລີຍ ຈະເລັ່ງສະປີດເນາະ ເພື່ອບໍ່ໃຫ້ຄລິບຂອງເຮົາມັນຍາວເນາະ. ຕັດແລ້ວກໍແທກເນາະ. ຕົວນີ້ຂ້າພະເຈົ້າໃຊ້ແຕ່ 20 ເຊັນເນາະ 20 ປາຍເຊັນເນາະ. ກໍມາກແລ້ວກໍຕັດເຂົ້າໄປເຄື່ອງກຶ່ງອີກເຊັ່ນເຄີຍເນາະ. ໃຊ້ມີດຕັດເປັນຮ່ອງ ແລ້ວກໍເອົາໄຟເບີຕັດໃຫ້ມັນຂາດເລີຍເນາະ ມັນຈະໄດ້ແນວຊື່ໆເລີຍເນາະ. ກໍຝາກເນາະ FC ກົດໄລກົດແຊເນາະ ກົດ Subscribe ເນາະ ຖ້າວ່າເຂົ້າມາຕິດ ເຂົ້າມາຮັບຊົມໃໝ່ກໍຝາກກົດ Subscribe ເນາະ ຝາກຊ່ອງແດ່ເນາະ. ອັນນີ້ຕັດໄດ້ 20 ເຊັນແລ້ວເນາະ. ຈັກໜ້ອຍເຮົາກໍຈະໄປມາກ ມາກແລ້ວກໍເຈຍບ່ອນປ້ອນນັ້ນເນາະ ຈະໄປຕັດຮູປ້ອນລູກອັດເນາະ. ເອົາໄວ້ເພື່ອເປັນການສຶກສາເນາະ ພັດທະນາຕໍ່ຍອດເນາະ. ກໍບ່ອນປ້ອນລູກນີ້ແມ່ນໃສ່ແຕ່ 4 ເຊັນເນາະ 4 ເຊັນມາກ ແລ້ວກໍດຽວຈະເອົາໄຟເບີຕັດເລີຍເນາະ. ໃຊ້ຫີນເຈຍໃບບາງ ແລ້ວກໍຕັດເປັນຮອຍ ແລ້ວກໍຈະເອົາໂຕໜາເນາະ ໂຕໜາໆ ແລ້ວກໍມາເຈຍເນາະ ມາເຈຍ ມາລົບຄົມ ມາປາດໃຫ້ມັນສະໂລບເນາະ ໃຫ້ມັນງາມໆເລີຍເນາະ. ແລ້ວກໍໂຕຈະເຮັດໂຕຄັນຫຼັງໂຕນັ້ນເນາະ ໂຕລັອກຂອງມັນຫັ້ນນະ ຢູ່ທີ່ປະມານ 10 ເຊັນເນາະ 10 ເຊັນ 11 ເຊັນກໍໄດ້ເນາະ ແຮງຍາວກໍໄດ້ເນາະ. ຫ່າງກັນກໍປະມານຈັກເຊັນໜຶ່ງ 2 ເຊັນປາຍກໍໄດ້ເນາະ ໂຕນະ ໂຕນັ້ນນີ້ ເຮົາກໍຈະມາກຄ່າວໆເນາະ. ແລ້ວຈັກໜ້ອຍເຮົາຈະເອົາເຫຼັກມາຂີດເສັ້ນໃຫ້ມັນຊື່ເລີຍເນາະ ແລ້ວກໍຕັດ. ກ່ອນຈະໄດ້ຄລິບໜຶ່ງກໍບໍ່ແມ່ນທຳມະດາເນາະ ເປັນມືອາຊີບກໍບໍ່ແມ່ນເນາະ ເປັນສະໝັກຫຼິ້ນນີ້ ເຮົາກໍຝຶກຕັດ ຝຶກຖ່າຍເນາະ ມຸມ ມາກໄວ້ກ່ອນ ນຳໄປ ຈັກໜ້ອຍກໍນຳໄປໃສ່ປາກກາເນາະ ປາກກາຈັບ. ເອົາໂຕໃສ່ປາກກາຈັບຊິ້ນງານ ແລ້ວກໍເອົາໂຕໃບບາງ ແລ້ວກໍບາກໄວ້ກ່ອນເນາະ. ກໍສຳນຽງພາສາກໍຖືວ່າເວົ້າບໍ່ຖືກກໍຂໍໂທດຂໍອະໄພເນາະ ເພາະວ່າເປັນຄົນຊົນເຜົ່າແດ່ເນາະ ກໍໃຊ້ໂຕໜາເນາະ ເຈຍໄປເນາະ ຄ່ອຍໆຂັດ ຄ່ອຍໆຖູ ຄ່ອຍເຮັດ ຄ່ອຍໆໄປເນາະ ໃຫ້ມັນງາມໆເນາະ. ຕົວນີ້ແມ່ນເລັ່ງສະປີດ ເປັນຄູນ 5 ພຸ້ນແຫຼະເນາະ ຫຍໍ້ຄລິບໃຫ້ມັນສັ້ນລົງເນາະ. ອັນນີ້ຖ່າຍທຳກໍຢູ່ທີ່ປະມານເຄິ່ງຊົ່ວໂມງພຸ້ນແຫຼະ ມາຫຍໍ້ມາຈົນໄດ້ 10 ປາຍນາທີ ໃນການເຮັດໂຕເສື້ອນີ້ເນາະ ເສື້ອລູກເລື່ອນນີ້ເນາະ. ຕົວນີ້ແມ່ນຮູໃນມັນນະ ຢູ່ທີ່ 16 ມິນນະ ຕົວນີ້ມັນນ້ອຍເນາະ ນ້ອຍ ແລ້ວກໍເສື້ອມັນຈະໜາໜ້ອຍໜຶ່ງເນາະ. ອີກອັນໜຶ່ງມັນ 18 ມິນປາຍເນາະ ຕົວນັ້ນ 18 19 ມິນ ຕົວນັ້ນນະ ມັນບາງກວ່າໜ້ອຍໜຶ່ງ. ໃນການບາກຮູອັນປ້ອນລູກນີ້ກໍສະບາຍໜ້ອຍໜຶ່ງເນາະ ແຕ່ວ່າຕົວນີ້ມັນໂຕໜາເນາະ ໂຕໜາເຮົາກໍຄ່ອຍໆເປັນຄ່ອຍໄປເນາະ ເຮົາກໍເຮັດໄດ້ຄືກັນເນາະ. ໃຊ້ຕະໄບຖູໆໜ້ອຍໜຶ່ງເນາະ ເພື່ອລົບຄົມໃນມັນເນາະ. ໂຕທາງໃນນີ້ເຮົາກໍ ຕອນເຮົາເຮັດນີ້ເຮົາກໍລືມເອົາເຈຍທິດຊູອັນເຊັດ ອັນນ່າ ນ້ຳມັນເຄື່ອງເກົ່າຂອງໂຊກຫັ້ນເນາະ. ຫຼັງຈາກທີ່ເຮົາເຮັດບ່ອນປ້ອນລູກອັດໄດ້ແລ້ວ ເຮົາກໍຈະມາມາກຈຸດອີກເທື່ອໜຶ່ງເນາະ ໃນການຕັດບ່ອນອັນລັອກລູກເລື່ອນເນາະ. ກໍຄ່ອຍໆຕັດເນາະ ເລັງໄປ ເພື່ອໃຫ້ມັນໄດ້ອັນເສັ້ນຊື່ທີ່ສຸດເນາະ. ຄ່ອຍບາກໄປເລີຍ. ໃນການຕັດຮ່ອງຕົວນີ້ກໍລະມັດລະວັງໜ້ອຍໜຶ່ງເນາະ. ໃນການໃຊ້ອຸປະກອນກໍຖືວ່າຄວນລະມັດລະວັງທີ່ສຸດເນາະ. ໃບນີ້ ຖ້າມັນຂັດໜ້ອຍໜຶ່ງນີ້ ຖືວ່າມັນແຕກເລີຍເດ້ເນາະ. ໃບອັນຫີນເຈຍນີ້ບໍ່ແມ່ນທຳມະດາເດ້ ແຕກນີ້. ຖ້າຜູ້ໃດເຄີຍຜ່ານປະສົບການນະ ຖືວ່າໂອເຄເລີຍເນາະ ຮູ້ຈັກເລີຍເນາະ. ຕັດ ຄ່ອຍໆຕັດ ຄ່ອຍໆເປັນຄ່ອຍໄປເນາະ. ເຮົາກໍຕອກ ງັດໆຕອກໆເນາະ. ຫຼັງຈາກນັ້ນກໍຕອກຕົວທາງໃນໃຫ້ມັນຫຼຸດເນາະ. ຫຼັງຈາກນັ້ນເຮົາກໍບາກໂຕກົ້ນ ໂຕທ້າຍມັນສະໂລບໜ້ອຍໜຶ່ງເນາະ ບາກເຈີດເນາະ ເພື່ອເວລາທີ່ວ່າເຮົາເຮັດໂຕດຶງເນາະ ໂຕດຶງລໍ້ໂຕນັ້ນ ມັນຈະໄດ້ຈັບສະບາຍເນາະ. ປະມານນີ້ເນາະ. ຈັກໜ້ອຍເຮົາຈະໄປເກັບລາຍລະອຽດອີກໜ້ອຍໜຶ່ງເນາະ ແລ້ວກໍຖື ວ່າສິ້ນສຸດຂັ້ນຕອນອັນໜຶ່ງເນາະ ໃນການເຮັດລຸກອັບເນາະ. ຫຼັງຈາກເຮົາເກັບລາຍລະອຽດອີກໜ້ອຍໜຶ່ງເນາະ ມັນກໍຈະໄດ້ປະມານນີ້. ກໍຝາກຕິດຕາມຕໍ່ເນາະ.